ສົມກັບຕົວ R ເປັນສະຫຼະເອຍ ເປັນສະຫຼະເອຍ ສະຫຼະເອຍເນາະ. ຕົວ E ປະສົມກັບຕົວ N ຕົວ G ເປັນສະຫຼະເອງ. ຕົວ E ປະສົມກັບຕົວ O ເປັນສະຫຼະແອວ. ຕົວ E ປະສົມກັບຕົວ U ແລະໃສ່ຕົວສະກົດຕົວ M ເປັນສະຫຼະອຽມ. ຕົວ E ສອງໂຕປະສົມກັນເນາະ ເປັນສະຫຼະອິ ສະຫຼະອີ. ຕົວ E ປະສົມກັບຕົວ U ປະສົມກັບຕົວ N ເປັນສະຫຼະອືນ ເປັນສະຫຼະອຶນ ສະຫຼະອືນເນາະ. ຕົວ E ປະສົມກັບຕົວ U ປະສົມກັບຕົວ N ຕົວ G ເປັນສະຫຼະອຶງ ຫຼືວ່າສະຫຼະອືງ. ຕົວ E ປະສົມກັບຕົວ U ປະສົມກັບຕົວ K ເປັນສະຫຼະອຶກ ຫຼືວ່າສະຫຼະອືກເນາະ. ມາເບິ່ງແຖວນີ້ເນາະ ຕົວ E ປະສົມກັບຕົວ U ປະສົມກັບຕົວ TH ເນາະ ເປັນສະຫຼະອືດ ຫຼືເປັນສະຫຼະອຶດ ສະຫຼະອືດ ເພາະວ່າຕົວ TH ເທົ່າກັບຕົວ ດ ຕົວສະກົດຕົວ ດ ໃນພາສາລາວເນາະ.